ສະບາຍດີທຸກຄົນ, ມື້ນີ້ຈະພາພວກເຮົາໄປມາເບິ່ງວິທີການຜະລິດເອທານອນ ຫຼືວ່າການຜະລິດເຫຼົ້າ, ການໝັກເຫຼົ້າ. ມື້ນີ້ຈະພາພວກເຮົາມາເບິ່ງ. ນີ້ຄືເຮົາກຳລັງກຽມຕົວຢ່າງ, ຕົວຢ່າງຂອງເຮົາຈະເປັນວັດຖຸດິບຂອງເຮົາຈະເປັນເຂົ້າເຈົ້າ ແລ້ວກະເອົາໄປບົດໃຫ້ເປັນແປ້ງແບບນີ້. ຊຶ່ງການທົດລອງຄັ້ງນີ້ເຮົາຈະໃຊ້ແປ້ງ 100 ກຣາມ. ພໍແລ້ວບໍ່? ໂອເຄ ນີ້ຈະເປັນແປ້ງ ຫຼັງຈາກທີ່ວ່າໄດ້ແປ້ງແລ້ວ ກຽມແປ້ງ ແລ້ວເຮົາກໍຖອດລົງໃສ່ຈອກບີເກີ. ຈອກບີເກີຕົວນີ້ເຮົາຈະໃຊ້ຈອກບີເກີປະມານ 500 ມິນລີລິດ. ຫຼັງຈາກການສ້າງແປ້ງ 100 ກຣາມແລ້ວ ເຮົາຈະມາຕື່ມນ້ຳ, ຈະໃຊ້ນ້ຳປະລິມານ 300 ເນາະ 400 ຈະໃຊ້ນ້ຳປະມານ 400 ມິນລີລິດ. 400 ຕ້ອງເທົ່າກໍໄດ້ ເພາະວ່າເຮົາຈະຕື່ມສານອາຊິດນີ້ນະ. ເຮົາຈະໃຊ້ນ້ຳປະລິມານ 400 ມິນລີລິດ. ຫຼັງຈາກຕຽມນ້ຳແລ້ວ ເຮົາຈະເອົາໄປຖອກໃສ່ຈອກບີເກີທີ່ເຮົາຕຽມແປ້ງໄວ້. ຕື່ມນ້ຳສຳເລັດແລ້ວ ເຮົາຈະເອົາໄປກວນຢູ່ໃນເຄື່ອງ. ນີ້ເຮົາຈະຕື່ມນ້ຳໃສ່. ຫຼັງຈາກຕື່ມນ້ຳແລ້ວ ເອົາໄປຄົມ ໄປກວນ ໄປກວນ. ເອົາໄປກວນໃຫ້ນ້ຳແລ້ວກະແປ້ງເຂົ້າກັນ ປະສົມກັນໃຫ້ດີໆ. ບໍ່ແມ່ນໃສ່ຫັ້ນ. ໂອເຄ. ໃນການກວນນີ້ແມ່ນເຮົາຈະໃຊ້ເວລາປະມານ 20 ຫາ 25 ນາທີ ແລ້ວກວນໄປໄລຍະໜຶ່ງ ຫຼື ສັກພັກໜຶ່ງແມ່ນເຮົາຈະວັດຄ່າ pH ໄດ້ຢູ່ໃນລະຫວ່າງ 4 ຫາ 4.5. ຖ້າວ່າບໍ່ໄດ້ຢູ່ໃນ 4 ຫາ 4.5 ແມ່ນເຮົາຈະເອົາອາຊິດຊູຟູຣິກທີ່ມີຄວາມເຂັ້ມຂຸ້ນ 10 ເປີເຊັນມາເຕີມໃສ່ ເພື່ອປັບຄ່າ pH ໃຫ້ຢູ່ໃນລະຫວ່າງ 4 ຫາ 4.5. ຕໍ່ໄປແມ່ນເຮົາຈະມາເບິ່ງຂັ້ນຕອນເຮົາວັດແທກຄ່າ pH ເຊິ່ງຜູ້ນີ້ເປັນນັກສຶກສາປີ 4 ຂອງຄະນະວິສະວະກຳສາດເຮົາເດີ. ສະບາຍດີ ຊື່ຫຍັງເນາະ? ສະບາຍດີ ຊື່ໄທຢາງ. ໄທຢາງຫວາ? ເປັນນັກສຶກສາພາກວິຊາເຄມີຫວາ? ໂດຍ ແມ່ນແລ້ວ. ອໍ ຂັ້ນຕອນຕໍ່ໄປນີ້ເຮັດຫຍັງ? ຕໍ່ໄປນີ້ເຮົາຈະມາວັດແທກຄ່າ pH ແລ້ວກໍປັບຄ່າ pH ໃຫ້ໄດ້ 4.5 ຫຼືປະມານ 4 ຫາ 5 ນີ້. ການຜະລິດເອທານອລນີ້ມີຂໍ້ຍາກຫຼາຍບໍ່? ມັນກໍຍາກແລ້ວບໍ່ຍາກອີກ. ເອທານອລທີ່ເຮົາຜະລິດນີ້ສາມາດກິນໄດ້ເລີຍບໍ່? ໄດ້ ເພາະວ່າເຮົາເຮັດແລ້ວກໍຈະກິນໄດ້ເລີຍ. ອໍ. ເບິ່ງນັກສຶກສາເຮົານີ້ຈະມາວັດຄ່າ pH ໃຫ້ເບິ່ງ. ນີ້ຈະເປັນເຄື່ອງວັດແທກຄ່າ pH. ອໍ ເຄື່ອງວັດແທກຄ່າ pH. ນີ້ຈະເປັນປຸ່ມເປີດ ເປີດຢູ່ນີ້ເດີ. ອໍ ເປັນປຸ່ມເປີດປິດເນາະ. ໂອເຄ ລອງເບິ່ງວ່າ ເບິ່ງວິທີການວັດຄ່າ pH. ຈະເປັນ ເຮົາຍັງບໍ່ທັນຕື່ນອາຊິດໃສ່. ອໍ ຈະປັກວ່າໂຕນີ້ຄ່າ pH ມັນຈະຢູ່ເທົ່າໃດ ແລ້ວກະເຮົາຈຶ່ງປັກລົງ. ອໍ ສະແດງວ່າໂຕນີ້ເຮົາຍັງວັດແທກຕົວນ້ຳກັບແປ້ງເນາະ. ໂດຍ ແມ່ນແລ້ວ. ເບິ່ງ ປົກກະຕິແມ່ນເຮົາຈະປັນໃຫ້ຄ່າ pH ຢູ່ລະຫວ່າງເທົ່າໃດຫາເທົ່າໃດກໍ? ໂຕເຮົາຕ້ອງການແມ່ນຕ້ອງແມ່ນ 4 ຫາ 4.5. ອໍ ດີທີ່ສຸດຕ້ອງແມ່ນ 4.5. ອໍ ໂອເຄ ໂຕນີ້ເບິ່ງເດີ ໂຕນີ້ຍັງແມ່ນ 6.1. ອໍ ສະແດງວ່າຍັງບໍ່ໄດ້ເທື່ອເນາະ. ໂດຍ ຍັງບໍ່ໄດ້. ຖ້າເຮົາບໍ່ໄດ້ນີ້ ເຮົາຈະມີຂັ້ນຕອນຕໍ່ໄປເຮັດແນວໃດໃຫ້ຄ່າ pH ຫຼຸດລົງ? ຄືເຮົາຈະເອົາອາຊິດຊູຟິລິກທີ່ມີຄວາມເຂັ້ມຂຸ້ນ 10 ເປີເຊັນ ຈະເອົາຕົວນັ້ນມາປັກໃຫ້ຄ່າ pH ມັນຫຼຸດລົງ. ອໍ ສະແດງວ່າໂຕນີ້ຍັງບໍ່ໄດ້ ຄ່າ pH ຍັງບໍ່ໄດ້ຢູ່ໃນຄ່າທີ່ຕ້ອງການລະຫວ່າງ 4 ຫາ 4.5 ແລ້ວນັກສຶກສາເຂົາຈະເອົາອາຊິດຊູຟິລິກ ອາຊິດຊູຟິລິກທີ່ມີຄວາມເຂັ້ມຂຸ້ນ 10 ເປີເຊັນ ອາຊິດຊູຟິລິກທີ່ມີຄວາມເຂັ້ມຂຸ້ນ 10 ເປີເຊັນ. ນີ້ເປັນອາຊິດທີ່ເຮົາເຈືອຈາງ ແມ່ນບໍ່? ໂດຍ ແມ່ນແລ້ວ. ເຈືອຈາງໃຫ້ໄດ້ 10 ເປີເຊັນເນາະ. ເຮົາຕ້ອງໄດ້ໃຊ້ປີເປັດນັ້ນດູດເອົາອາຊິດມາ. ໂດຍ ແມ່ນແລ້ວ ຕ້ອງໃຊ້ຕົວນີ້ດູດເອົາ. ຖ້າດູດໄວ້ປານນີ້ ເຮົາກໍເທລົງກັບຕົວຢ່າງຂອງເຮົາ. ອໍ ວິທີການເທ ວິທີການປັດຄ່າ pH ຄ່າ pH ສູງ ເຮົາປັດຄ່າ pH ໃຫ້ຕ່ຳ ເຮົາຈະເອົາອາຊິດຊູຟິລິກທີ່ມີຄວາມເຂັ້ມຂຸ້ນ 10 ເປີເຊັນ ມາຢອດໃສ່ ເພື່ອປັດຄ່າ pH ໃຫ້ຕ່ຳລົງ. ຈາກນັ້ນເຮົາກໍກັບສຽບໄຟ. ເຮົາກໍສຽບໄຟ ໃຫ້ມັນເຂົ້າກັນ. ສຽບໄຟແລ້ວຈະດຳເນີນການກວນຕໍ່ເພື່ອໃຫ້ຄ່າ pH ນັ້ນຫຼຸດລົງ ຢູ່ໃນລະຫວ່າງ 4 ຫາ 4.5. ຈະມາວັດຄ່າ pH ເປັນເທື່ອທີສອງເນາະ ຄືເມື່ອກີ້ນີ້ແມ່ນຍັງບໍ່ໄດ້ເທື່ອເນາະ ຍັງແມ່ນ 6 ຈຸດປາຍ. ມາເບິ່ງທີ່ນີ້ເຮົາໄດ້ເທົ່າໃດ? ອໍ ສະແດງໃຫ້ເຫັນວ່າເຮົາເອົາອາຊິດຊູຟິລິກລົງໄປລຳ ຄ່າ pH ຈະຫຼຸດລົງໄວເນາະ. ດຽວນີ້ 4.7. ອໍ 4.7 ເຮົາຈະເຕີມໜ້ອຍໜຶ່ງໃຫ້ໄດ້ຕາມທີ່ເຮົາຕ້ອງການເລີຍເດີ. ລ້າງກ່ອນ. ເຮົາຕ້ອງໄດ້ເຕີມອາຊິດຕົວນີ້ໄປອີກ ເພື່ອໃຫ້ໄດ້ຄ່າ pH ຕາມທີ່ເຮົາຕ້ອງການ. ວິທີການດູດເອົາອາຊິດເດີ ຈະໃຊ້ປີເປີ ກໍຊິໃຊ້ຕົວນີ້ດູດ ແລ້ວມາຢອດໃສ່ຈັກໜ້ອຍ. ຖືວ່ານັກສຶກສາຜູ້ນີ້ລາວເກັ່ງຫຼາຍ ເມຍຈະນຳພາລາວກໍເຮັດໄດ້. ອຸປະກອນ ນີ້ເປັນຫ້ອງແລັບຂອງຄະນະວິສະວະກຳສາດ ຂອງມະຫາວິທະຍາໄລແຫ່ງຊາດລາວເດ້. ອຸປະກອນທີ່ໃຊ້ຜະລິດເອທານອລນີ້ມັນກໍມີຫຼາກຫຼາຍຢູ່ເດ້. ໃນມື້ນີ້ເຮົາຈະໃຊ້ອຸປະກອນພຽງເທົ່ານີ້ເນາະ, ຈະມີຟລາສບໍ່ ຈອກບິກເກີຂະໜາດ 500 ml ຟລາສທີ່ມີປະລິມານ 250 ml ເຮົາຈະໃຊ້ບັ້ງໄຫທີ່ເປັນເຫຼັກ ແລະ ເປັນຢາງ. ນີ້ເຮົາຈະມາວັດຄ່າ pH ອີກ. ເທື່ອນີ້ຈະເປັນເທື່ອທີສາມ ເຮົາຈະວັດວ່າມັນຈະໄດ້ຕາມເປົ້າໝາຍຫຼືບໍ່. ອໍ ຍັງຢູ່ ໂອເຄ ເປະເລີຍ ໄດ້ແລ້ວ 4.5 4.5 ຕິດຕາມກັນເບິ່ງວ່າ ຫຼັງຈາກທີ່ວ່າເຮົາໄປເຮັດແລ້ວ ເຮົາຊິເອົາໄປເຮັດຫຍັງຕໍ່. ສານຢີດທີ່ເຮົານຳໃຊ້ໃນການໝັກແມ່ນເຮົາຈະໃຊ້ຢີດຂະໜົມປັງ ເບເກີຢີສ. ອັນນີ້ເປັນຂັ້ນຕອນເຮົາສ້າງຢີດ. ນີ້ຈະເອົາມາສ້າງຢີດ. ຈະເອົາມາໃສ່ໃນຊິງອັນສອງຕຳແໜ່ງ. ນີ້ເຮົາຈະເອົາປະລິມານຢີດ 2 ກຣາມ ປະລິມານ ຢີດ 2 ກຣາມ 1.9 ເຮົາຈະໃຊ້ປະລິມານຢີດ 2 ກຣາມຕໍ່ນ້ຳ 400 ml ແລະ ແປ້ງຫັ້ນ 100 ກຣາມ. ໂອເຄ 2 ກຣາມ. ຫຼັງຈາກທີ່ເຮົາໄດ້ຢີດແລ້ວ ເຮົາຈະເອົາໄປເທໃສ່ເຈົ້າບີເກີທີ່ເຮົາ ສູງ ທີນີ້ແມ່ນເຮົາກວນໃຫ້ຢີດເຂົ້າກັບແປ້ງຫວາ ເປັນແນວໃດກໍ ແມ່ນ ອະທິບາຍ. ນີ້ແມ່ນ ຫຼັງຈາກເຮົາກວນໄດ້ສຳເລັດແລ້ວ ເຮົາຈະເອົາມາໃສ່ຕົວບັນຈຸພັນຂອງເຮົາ ຫຼືວ່າຈະມາໃສ່ຕົວຕຸກນ້ຳທີ່ມີປະລິມານ ທີ່ມີຂະໜາດ. ນີ້ຈະເປັນຕົວຢ່າງຂອງເຮົາ ຫຼັງຈາກທີ່ວ່າເຮົາເອົາແປ້ງປະສົມກັບນ້ຳ ແລ້ວປັກໄຂ່ເພກໃຫ້ຕາມຄວາມຕ້ອງການຂອງເຮົາປະມານ 4.5 ແລ້ວ ຫຼັງຈາກນັ້ນເຮົາກໍທຳວິທີຕໍ່ໄປ ຄືການເອົາໄປໝັກ ຄືເຮົາຈະໝັກໃສ່ຢູ່ໃນຕຸກນ້ຳດື່ມຕົວນີ້ ຈະລົງໝັກຢູ່ໃນນີ້. ຈາກນັ້ນເຮົາກໍເທລົງໄປເລີຍ. ວິທີການໝັກໃສ່ຕຸກນ້ຳເດີ ຕົວນີ້ ຕຸກນ້ຳທີ່ມີຂະໜາດ 1.5 ລິດ ແຕ່ວ່າປະລິມານທີ່ເຮົາໃສ່ແມ່ນ 500 ml. ເທລົງໄປ. ຂັ້ນຕອນຕໍ່ໄປແມ່ນເຮົາຈະອັດຝາ ຈະນຳໄປອັດຝາໃຫ້ແໜ້ນ. ຕໍ່ໄປເປັນຂັ້ນຕອນຕໍ່ໄປເນາະ. ຂັ້ນຕອນຕໍ່ໄປນີ້ ອະທິບາຍ. ຕົວນີ້ຈະເປັນ ເຂົາຈະເອີ້ນວິທີວ່າ ຕົວນີ້ຈະເປັນເອັນລັອກ. ເອັນລັອກ. ເອັນລັອກ. ຕົວນີ້ຈະເປັນຕົວເຮົາອັດ ເພາະວ່າຢູ່ນີ້ເຮົາຈະບໍ່ໃຫ້ອາກາດເຂົ້າໄປຢູ່ໃນຕຸກຂອງມັນນີ້ໄດ້. ເຮົາຕ້ອງໃຊ້ຕົວນີ້ ຝາຕົວນີ້ຕ້ອງອັດໃຫ້ແໜ້ນ. ແລ້ວກໍຫຼັງຈາກທີ່ຢີສເຂົ້າໄປກິນພວກແປ້ງນີ້ເປັນນ້ຳຕານ ແລ້ວກິນພວກນ້ຳຕານ ກິນພວກແປ້ງນີ້ໃຫ້ກາຍເປັນເອທານອລ ເອທານອລ ຫຼືວ່າເປັນເຫຼົ້າ ແລ້ວມັນຈະມີຄາບອນໄດອອກໄຊອອກມາ. ຫຼັງຈາກນັ້ນເຮົາຕ້ອງເອົາໃສ່ຕົວນີ້ ໃສ່ຕົວນີ້ ຄາບອນໄດອອກໄຊຈະໄຫຼມາຫາຕົວນີ້ ຕົວນີ້ເຮົາຈະໃສ່ນ້ຳຢູ່ນີ້. ອໍ ແລ້ວຕົວນັ້ນເປັນນ້ຳຫວາ? ເຮົາຈະໃສ່ອາຊິດອ່ອນ. ອໍ ອາຊິດອ່ອນ. ໂດຍ. ແລ້ວຄາບອນໄດອອກໄຊມັນຈະອອກຂຶ້ນຕົວນີ້ໄປ ແຕ່ວ່າອາກາດຢູ່ທາງນອກນີ້ບໍ່ສາມາດເຂົ້າໄປຢູ່ໃນໄດ້. ອໍ ເປັນໄອເດຍໃໝ່ຫວາດຽວນີ້? ແມ່ນ. ອໍ ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ເຮົາບໍ່ຢາກສັ່ງຊື້ມາ ເຮົາກໍອອກແບບໃໝ່ໄດ້. ອໍ ເກັ່ງຫຼາຍ ເກັ່ງຫຼາຍ. ນີ້ແມ່ນຄະນະວິສະວະກຳສາຂາເຄມີເຮົາ ຖືວ່າເປັນນັກສຶກສາທີ່ມີໄອເດຍຫຼາຍ ສາມາດປະຍຸກເຄື່ອງທົດລອງໄດ້ເອງເດີ ຕົວນີ້ນະ. ຫຼັງຈາກທີ່ເຮົາໃສ່ຝາອັກແລ້ວ ເຮົາ ຂັ້ນຕອນຕໍ່ໄປແມ່ນເຮົາຈະເຮັດແນວໃດຕໍ່ບະ? ຝາອັກແລ້ວ ເຮົາຈະເອົາປະໄວ້ ຫຼືວ່າໝັກໄວ້ເລີຍ. ອໍ ໝັກໄວ້ເລີຍ. ໝັກໄວ້ປະມານ ເພາະວ່າເຮົາຈະກຳນົດປະມານ 72 ຊົ່ວໂມງ. ອໍ 72 ຊົ່ວໂມງ. ສອງມື້ຫັ້ນແຫຼະ. ອໍ ແລ້ວຫຼັງຈາກນັ້ນເຮົາກໍເອົາມາກັ່ງເອົາປະລິມານເຫຼົ້າ ຫຼືປະລິມານເອທານອນຂອງຢິດເຂົ້າໄປກິນ ພວກນັ້ນ ພວກແປ້ງຕົວນີ້. ໂດຍ ໂດຍ ໂດຍ. ສະຫຼຸບວ່າຫຼັງຈາກຕົວນີ້ແລ້ວ ເຮົາຈະນຳເອົາໄປເກັບມ້ຽນເລີຍຫວາ? ໂດຍ ແມ່ນແລ້ວ. ແລ້ວເຮົາຈະມ້ຽນຢູ່ໃນອຸນຫະພູມຫ້ອງ ຫຼືວ່າເຮົາຈະໄວ້ໃນອຸນຫະພູມທີ່ຕ່ຳກວ່າອຸນຫະພູມຫ້ອງ ຫຼືເຮົາປະໄວ້ໃນອຸນຫະພູມແນວໃດເນາະ? ອຸນຫະພູມໃນການໝັກນີ້ ເຮົາຕ້ອງໃຊ້ອຸນຫະພູມປະມານ 30 ຂຶ້ນ. ອໍ 30 ຂຶ້ນຮອດ 35 ນີ້ ປະມານນີ້. ອໍ ໂດຍ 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 ຂອບໃຈຫຼາຍໆ. ໂດຍ ຂອບໃຈ. ນີ້ແມ່ນໂຕທີ່ວ່າເຮົາໝັກເອທານອນ ຫຼືວ່າໝັກເຫຼົ້າ ຊຶ່ງຫຼັງຈາກທີ່ວ່າເຮົາໝັກຜ່ານໄປ ນີ້ເປັນຜ່ານໄປ 24 ຫຼືວ່າ 10 ຍັງບໍ່ຮອດ 24 ເນາະ ປະມານ 12 14 ຊົ່ວໂມງ. ດຽວນີ້ເລື່ອນກິນພວກແປ້ງຕົວນີ້ໃຫ້ກາຍເປັນເອທານອນ ແລ້ວກາຍເປັນເຫຼົ້າ ແລ້ວປ່ອຍຄາບອນໄດອອກໄຊອອກມາ. ເບິ່ງເດີ ຕົວນີ້ ເຮົາຈະເຫັນວ່າມັນເປັນຟອງ ມັນຈະຟອງນ້ຳຢູ່ນີ້ ມັນອອກແບບນີ້ ແລ້ວກະມີແຕ່ອາກາດຢູ່ຂ້າງໃນ ຄາບອນໄດອອກໄຊມັນອອກໄດ້ ແຕ່ສ່ວນອາກາດທາງນອກຫັ້ນ ມັນບໍ່ສາມາດເຂົ້າໄປໄດ້ຫັ້ນເນາະ. ສາມຕຸກຕົວນີ້ເຮົາຈະທົດລອງໃສ່ຢິບຕ່າງໆກັນ ໃສ່ຢິບໜຶ່ງ ສອງ ແລ້ວກະໃສ່ແປ້ງຕ່າງກັນອີກ. ສອງຕຸກແມ່ນເຮົາໃສ່ແປ້ງ 100 ກຣາມ ຕຸກ 2 ກຣາມ ຕົວນີ້ຈະເປັນການໃສ່ຢິບ 2 ກຣາມ ແຕ່ຕໍ່ແປ້ງ 50 ກຣາມ. ແລ້ວສອງຕຸກນີ້ເຮົາຈະໃສ່ ອີກຕຸກໜຶ່ງຈະເປັນໃສ່ຢິບ 2 ກຣາມ ອີກຕຸກໜຶ່ງຈະເປັນໃສ່ຢິບ 1 ກຣາມ. ເບິ່ງດຽວນີ້ເລີ່ມເກີດແລ້ວ ມັນຈະມີຟອງອາກາດ ຫຼືວ່າເຂົາເອີ້ນວ່າຄາບອນໄດອອກໄຊ. ສະແດງວ່າມັນເກີດແລ້ວເນາະ. ບໍ່ໄດ້ໃຊ້ດິນນີ້ ບໍ່ໃຊ້ດິ ບໍ່ໃຊ້. ໂອເຄ ມີແຕ່ສ່ຳນີ້ເນາະ. ແລ້ວເຮົາຈະປະໄວ້ແບບນີ້ໃຫ້ໄດ້ 84 ຫຼືວ່າ 72 ຊົ່ວໂມງ ແລ້ວເຮົາຈຶ່ງເອົາສ່ວນເປັນນ້ຳນີ້ມາກັ່ນ ມາກັ່ນ ມາວັດເບິ່ງປະລິມານຂອງເອທານອນ ວ່າຊິໄດ້ຫຼາຍປານໃດເນາະ. ໂອເຄ ຄືຕົວນີ້ຄືເຮົາຈະມາເບິ່ງຂັ້ນຕອນໃນການທີ່ເຮົາເອົາເຫຼົ້າມາຕົ້ມໄວ້ໃນນີ້ເດີ. ຕົວນີ້ກໍຄືໝໍ້ຕົ້ມ ໝໍ້ຕົ້ມ ແລ້ວຕົວນີ້ຄືຕົວວັດອຸນຫະພູມ ແລ້ວໃນໝໍ້ຕົ້ມນີ້ຈະມີຕົວປິດເປີດຕົວນີ້ ເຊິ່ງຕົວນີ້ແມ່ນຕົວປິດເປີດ ແລ້ວຕົວນີ້ຈະແມ່ນຕົວເລກອຸນຫະພູມທີ່ເຮົາຕັ້ງໄວ້. ຫຼັງຈາກນັ້ນ ເມື່ອໄດ້ອຸນຫະພູມທີ່ປະມານ 90 ຫຼື 80 ປາຍ ຫຼື 90 ນີ້ ຈະມີການລະເຫີຍອາຍຂອງເຫຼົ້າ ຫຼື ເອທານອນ ອອກມາໃນນີ້ ອອກມາຈາກຕົວນີ້ ແລ້ວຈຶ່ງເຂົ້າສູ່ຕົວຄອນເດນເຊີທີ່ເຮັດໃຫ້ມັນຂວດແໜ້ນ ແລ້ວມັນຈະເກີດເປັນເຫຼົ້າມາສູ່ຕົວແກ້ວຕົວນີ້ ແກ້ວຟລັກຕົວນີ້. ແລະ ຕົວນີ້ຄືຖັງນ້ຳທີ່ເຮົາເອົາມາໃຊ້ໃນຫຼໍ່ເຢັນໃນຄອນເດນເຊີ ເຊິ່ງນ້ຳຕົວນີ້ເຮົາຈະເປັນນ້ຳທີ່ເຮົາໃສ່ນ້ຳກ້ອນ ຫຼືວ່າໃສ່ເຮັດໃຫ້ມັນເຢັນລົງ ໃຫ້ມັນມີຄວາມເຢັນ ຫຼືວ່າຢູ່ໃນລະດັບທີ່ອຸນຫະພູມຕິດລົບ ກໍຍິ່ງດີ ຍິ່ງເຢັນເທົ່າໃດກໍຍິ່ງດີ. ແລ້ວມັນຈະ ເບິ່ງເດີ ເບິ່ງເດີ. ໃຫ້ນ້ຳຢູ່ໃນນີ້ມັນໝູນວຽນຢູ່ໃນຄອນເດນເຊີນີ້ ເພື່ອໃຫ້ມັນມີຈຸດກັ້ນຢູ່ໃນຄອນເດນເຊີ ໃຫ້ມັນລະເຫີຍຈາກຕົວເມື່ອກີ້ນີ້ ໃຫ້ມັນໄດ້ເຫຼົ້າ. ມີເທົ່ານີ້ເນາະ ວິທີການກັ້ນເຫຼົ້າ.